ສະບາຍດີ, ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ໂມໂຕໂຟກັສ. ມື້ນີ້ຂ້າພະເຈົ້າຂໍແນະນຳວິທີການຕົກແຕ່ງລົດໃຫ້ເຂົ້າກັບໜ້າວຽກງານຂອງທ່ານ. ມື້ນີ້ຂ້າພະເຈົ້າຈະມາແນະນຳວິທີການເລືອກໃຊ້ ແລະ ຕົກແຕ່ງລົດຕ່າງໆ ເພື່ອໃຫ້ເໝາະສົມກັບການໃຊ້ງານຂອງທ່ານ, ບໍ່ວ່າຊິເປັນການໃຊ້ງານໃນຕົວເມືອງ, ຕ່າງແຂວງ, ການບັນທຸກບັນທ້າຍ ແລະ ການແຕ່ງແບບອອຟໂຣດ. ລົດຍົນເຊຟໂຣເລັດທຸກໆລຸ້ນສາມາດທີ່ຈະແຕ່ງໃຫ້ເຂົ້າກັບສະໄຕ ແລະ ການໃຊ້ງານຂອງທ່ານ. ແລະ ມື້ນີ້ຂ້າພະເຈົ້າຂໍແນະນຳລົດສາຍພັນແກ່ງຈາກອາເມລິກາ ທີ່ກຳລັງໄດ້ຮັບຄວາມນິຍົມສູງສຸດທຸກມຸມໂລກ, ລວມເຖິງ ສປປ ລາວ, ນັ້ນຄືເຊຟໂຣເລັດໂຄໂລຣາໂດ. ເຊຟໂຣເລັດໂຄໂລຣາໂດ ມາພ້ອມຂຸມພະລັງໃຕ້ຝາກະໂປງ 2,800 ຊີຊີ 200 ແຮງມ້າ, ສີ່ສູບ 16 ວາວ, 3,800 ຮອບຕໍ່ນາທີ, ແຮງບິດມະຫາສານ, ບວກກັບໂຄງສ້າງໂຕຖັງ ແລະ ຊ່ວງລ່າງທີ່ແຂງແກ່ງທົນທານ, ຮອງຮັບການຂັບຂີ່ໃນທຸກສະພາບຖະໜົນ. ລະບົບຊ່ວງລ່າງດ້ານຫຼັງເປັນແບບຄານແຂງ, ດ້ານໜ້າແບບອິດສະຫຼະປີກນົກສອງຊັ້ນ, ໃຫ້ການຍຶດເກາະຖະໜົນໄດ້ດີ. ນອກນັ້ນຍັງມີໂໝດການຂັບຂີ່ແບບ 4x2 ສຳລັບຖະໜົນທົ່ວໄປ, 4x4 ສຳລັບຖະໜົນປຽກມື່ນ ເພື່ອເພີ່ມຄວາມປອດໄພໃນການຂັບຂີ່, 4x4 ໂລ ສຳລັບຖະໜົນເປັນບວກຕົມ ແລະ 4x4 ຮາຍ ສຳລັບຖະໜົນຫົນທາງທຸລະກັນດານ ເພື່ອຊ່ວຍໃນການຂັບຂີ່ ແລະ ບັນທຸກໃຫ້ເໝາະສົມກັບທຸກສະພາບຖະໜົນຂອງການໃຊ້ງານ. ແຕ່ຫາກທ່ານຕ້ອງການສະມັດຖະນະໃນການໃຊ້ງານທີ່ໃຫ້ເໝາະສົມກັບວຽກງານຂອງທ່ານ ເຊັ່ນ ການແລ່ນໃນຕົວເມືອງທີ່ເນັ້ນຄວາມປະຢັດ ແລະ ຄ່ອງໂຕ, ທ່ານຈະຕ້ອງຄວນໃສ່ໃຈໃນເລື່ອງຕໍ່ໄປນີ້. ເອົາເຄື່ອງຂອງທີ່ບໍ່ຈຳເປັນໃນຕົວລົດອອກ ເພື່ອໃຫ້ລົດມີນ້ຳໜັກເບົາ. ຢາງລົດຄວນເປັນຢາງສະແຕນດາດທີ່ມາຈາກໂຮງງານ ແລະ ເຕີມລົມຢາງໃຫ້ຢູ່ໃນເກນມາດຕະຖານ ຫຼື ບໍ່ເກີນ 3 ປອນ. ຫາກເປັນລົມໄຮໂດຣເຢນແຮ່ງດີ. ສະຕາດອຸ່ນເຄື່ອງຈັກ 5 ຫາ 10 ນາທີກ່ອນອອກເດີນທາງ. ໃນການຂັບຂີ່ ໂດຍສະເພາະການອອກໂຕລົດ, ບໍ່ຄວນເລັ່ງກຳລັງແຮງເກີນຄວນ. ພຽງເທົ່ານີ້ທ່ານກໍສາມາດປະຢັດເງິນໃນຖົງໄດ້ແລ້ວ. ແຕ່ສຳລັບທ່ານທີ່ມັກການເດີນທາງທີ່ເນັ້ນຄວາມປອດໄພ ແຕ່ມີຄວາມຈຳເປັນຕ້ອງໃຊ້ຄວາມໄວ, ເຊຟໂຣເລັດໂຄໂລຣາໂດບໍ່ໃຫ້ທ່ານຜິດຫວັງ. ດ້ວຍລະບົບຊ່ວງລ່າງທີ່ແຂງແກ່ງແຕ່ນຸ້ມນວນ ແລະ ລະບົບເບຣກ ABS EDB ເສີມແຮງເບຣກກະທັນຫັນ, ພ້ອມດ້ວຍລະບົບກັນມື່ນໄຫຼ, ກັນສະບັດ. ຄວນເຊັກສະພາບລົດທຸກຄັ້ງກ່ອນອອກເດີນທາງ, ໃຫ້ທຸກຢ່າງຢູ່ໃນເກນມາດຕະຖານຈາກໂຮງງານ. ນອກຈາກນັ້ນ, ທ່ານຈະຕ້ອງພັກຜ່ອນໃຫ້ພຽງພໍ ແລະ ຂັບລົດດ້ວຍຄວາມບໍ່ປະໝາດ. ພຽງເທົ່ານີ້ທ່ານກໍສາມາດໄປເຖິງຈຸດໝາຍປາຍທາງດ້ວຍຄວາມປອດໄພ. ແຕ່ສຳລັບທ່ານໃດເປັນພໍ່ຄ້າຊາວຂາຍທີ່ຕ້ອງການບັນທຸກເຄື່ອງຂອງ ແລະ ນຳສົ່ງເຄື່ອງຂອງຕາມຈຸດຕ່າງໆ ຫຼື ຕ່າງແຂວງ, ເຊຟໂຣເລັດໂຄໂລຣາໂດສາມາດຕອບໂຈດທ່ານໄດ້, ເຊິ່ງສາມາດບັນທຸກໄດ້ເຖິງ 3 ໂຕນ ຫຼື ບັນທຸກ ແລະ ລາກໄດ້ສູງສຸດເຖິງ 6 ໂຕນ. ແຕ່ຫາກທ່ານໃດຕ້ອງການໃຫ້ບັນທຸກໄດ້ຫຼາຍຂຶ້ນກວ່ານັ້ນ, ຂໍແນະນຳໃຫ້ທ່ານປັບແຕ່ງດ້ວຍການເສີມແໜບຮອງນ້ຳໜັກສອງຊັ້ນ, ລົດຂະໜາດແມັກຈາກ 16 ນິ້ວມາເປັນ 15 ນິ້ວ, ເພີ່ມສະເປັກຢາງໃຫ້ກວ້າງ ແລະ ໃຫຍ່ຂຶ້ນ, ໃຫ້ລົດຕ່ຳລົງເພື່ອເພີ່ມການຊົງໂຕ ແລະ ບັນທຸກໄດ້ຫຼາຍຂຶ້ນກວ່າເກົ່າ ປະມານ 30 ຫາ 40 ເປີເຊັນ, ແຕ່ສະມັດຖະນະຂອງລົດຍັງຄົງເດີມ. ແຕ່ຫາກທ່ານໃດທີ່ມັກຄວາມທ້າທາຍ, ບຸກສະໜາມສະໄຕອອຟໂຣດ, ເຊຟໂຣເລັດໂຄໂລຣາໂດບໍ່ໃຫ້ທ່ານຜິດຫວັງ. ດ້ວຍຊ່ວງລ່າງດ້ານໜ້າເປັນແບບປີກນົກອິດສະຫຼະສອງຊັ້ນ, ສາມາດປັບຍົກສູງໄດ້ເຖິງ 5 ນິ້ວ, ທີ່ທ່ານສາມາດໃສ່ຢາງມັດ 35 ໄດ້ຢ່າງສະບາຍ. ເຟືອງທ້າຍດິບລັອກໄຟຟ້າອັດຕະໂນມັດ, ພ້ອມລຸຍທຸກສະພາບຖະໜົນ. ນອກນັ້ນ, ພ້ອມແນະນຳອຸປະກອນເສີມ ເຊັ່ນ ວິນໄຟຟ້າ, ກັນຊົນໜ້າຫຼັງ, ສະໜອກເກິນ ແລະ ອີກຫຼາຍໆຢ່າງ, ເພື່ອໃຫ້ທ່ານໃຊ້ງານຕາມແບບສະບັບຂອງທ່ານ. ເຖິງຢ່າງໃດກໍຕາມ, ການຕົກແຕ່ງລົດແບບ ລົງສະໜາມ ຫຼື ອອບໂລດ ແລະ ການຂັບຂີ່ແບບທົ່ວໄປ. ສິ່ງສຳຄັນນັ້ນກໍຄື ທ່ານຈະຕ້ອງມີການເບິ່ງແຍງຮັກສາລົດ, ກວດເຊັກສະພາບລົດ, ການເລືອກໃຊ້ນ້ຳມັນທີ່ມີຄຸນນະພາບ ກໍຈະເຮັດໃຫ້ລົດຂອງທ່ານມີປະສິດທິພາບສູງສຸດໃນການຂັບຂີ່. ສຳລັບທ່ານຜູ້ຊົມທີ່ມີຄວາມຄິດເຫັນ ຫຼື ຂໍ້ສົງໄສ ສາມາດຕິດຕໍ່ສອບຖາມມາຍັງສູນບໍລິການເຊຟໂຣເລັດລາວຂອງເຮົາໄດ້ ຫຼື ຈະຕິດຕາມຂ່າວສານໄດ້ທາງເຟສບຸກເຊຟໂຣເລັດລາວ. ສຳລັບມື້ນີ້ຕ້ອງຂໍຂອບໃຈເຊຟໂຣເລັດລາວເຕ້ 2 ນະຄອນຫຼວງວຽງຈັນ. ສະບາຍດີ.